ພິທີຝຶກອົບຮົມກ່ຽວກັບວຽກງານຂອງລົດເມດ່ວນ BRT ໃຫ້ແກ່ຕຳຫຼວດຈະລາຈອນ ເພື່ອເຮັດໃຫ້ການປະຕິບັດໜ້າທີ່ມີຄວາມຖືກຕ້ອງສອດຄ່ອງໃນເວລາແລ່ນລົດເມດ່ວນໃນຕົວເມືອງຂອງນະຄອນຫຼວງວຽງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ບຸນມີ ດວງບັນດິດ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການລົດເມດ່ວນ BRT ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຕົ້ນຕໍຂອງການຝຶກອົບຮົມຄັ້ງນີ້ ເພື່ອສ້າງຄວາມຮັບຮູ້ຄວາມເຂົ້າໃຈຕໍ່ເນື້ອໃນ ແລະ ຄວາມເປັນເອກະພາບຮູບການ, ວິທີການ ແລະ ມາດຕະການຈັດຕັ້ງປະຕິບັດຕາມແຈ້ງການຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ໃຫ້ມີປະສິດທິຜົນ, ເຊິ່ງແຜນການຄຸ້ມຄອງການສັນຈອນ ສ້າງຂຶ້ນເພື່ອຮອງຮັບການພັດທະນາລະບົບຂົນສົ່ງລົດເມ BRT ແລະ ການສ້າງສະຖານີໃຫຍ່ Transit Mall ຢູ່ຖະໜົນເສດຖາທິລາດ, ເລີ່ມແຕ່ສາມແຍກໄຟແດງຂຸນບູລົມ ວັດອິນແປງ ຫາຮ້ານອາຫານຂອບໃຈເດີ, ໄລຍະທາງປະມານ 600 ແມັດ. ດັ່ງນັ້ນ, ການສັນຈອນໃນເຂດເມືອງສີໂຄດຕະບອງ, ຈັນທະບູລີ ແລະ ສີສັດຕະນາກ ທັງເກົ້າເສັ້ນທາງຕົ້ນຕໍ ຈຶ່ງຕ້ອງໄດ້ມີການປັບປ່ຽນທິດທາງການສັນຈອນ ເພື່ອໃຫ້ດຸ່ນດ່ຽງປະລິມານຍານພາຫະນະແຕ່ລະເສັ້ນທາງ, ແຕ່ລະທິດທາງ ເພື່ອຮັບປະກັນຄວາມລົງລ່ຽນ ແລະ ຄວາມປອດໄພໃນການສັນຈອນເຂົ້າອອກຕົວເມືອງ. ສຳລັບເກົ້າເສັ້ນທາງທີ່ປ່ຽນທິດທາງການສັນຈອນມີຄື ຖະໜົນແຄມຂອງ, ຖະໜົນເຈົ້າຟ້າງຸ່ມ, ຖະໜົນສີຖານ, ຖະໜົນຂຸນບູລົມ, ຖະໜົນເຈົ້າອະນຸ, ຖະໜົນຝຣັ່ງຊົວຍິນ, ຖະໜົນໜໍ່ແກ້ວກຸມານ, ຖະໜົນມັນທາຕຸລາດ ແລະ ຖະໜົນຕໍ່ໜ້າສະຖານທູດຝຣັ່ງ. ໃນພິທີຍັງໄດ້ຮັບຟັງການນຳສະເໜີແຜນຄຸ້ມຄອງການສັນຈອນ ແລະ ປັບປ່ຽນທິດທາງການສັນຈອນ, ບົດບາດຂອງຕຳຫຼວດຈະລາຈອນຕໍ່ໂຄງການລົດເມ BRT ແລະ ອື່ນໆອີກດ້ວຍ.